ຈັງເລີຍ. ຢ່າງເປັນທາງການເດ້. ກ້ອງແຕກ ບໍ່ນ້ອງຕຸກ ຜິດກັນຕະຫຼອດບໍ່ກັບຜົວ ຜິດກັນເລື່ອງຫຍັງ? ເງິນແນວໃດ? ເງິນກັບຜົວເຈົ້າໄປຫາບໍ່ແມ່ນເນາະ ເຈົ້າກໍເອົາລູກຢູ່ເຮືອນບໍ່ແມ່ນ ເງິນຈັ່ງໃດ? ເງິນນະ ເງິນບັນຫານະ ເງິນມື້ວານນີ້ນະ 200,000 200,000 ແຫຼະ ລາວ 200,000 ລາວເອົາໄປນະ 50 ເຮົາໄປຊື້ນຳເພິ່ນອີກນ້ອຍໆນີ້ 50 ຍັງເຫຼືອ 100,000 ຍັງເຫຼືອ 100,000 ມາໃຫ້ເຮົາວ່າເງິນນະໄປໃສ ເຮົາວ່າເງິນກໍເບິດແລ້ວ ເຮົາຊື້ກິນນຳເດ້. ເຮົາກໍຕ້ອງມີຄິດ ເຮົາມີລູກມີເຕົ້າເນາະ ຊື້ອີ່ຫຍັງ ຊື້ຢູ່ຊື້ກິນ ຊື້ໃຫ້ລູກ ແພມເພີດລູກມັນກໍແມ່ນລາຄາຖືກໆ. 50 ແລ້ວວ່າເງິນຫາຍ ເງິນຫາຍນີ້ ເງິນບໍ່ເຫັນນຳແສນນະບໍ່ ທີ່ວ່າໄປຊື້ແພມເພີດໃຫ້ລູກນະບໍ່? ແມ່ນ ເພິ່ນເອົາມາໃຫ້ ມາໃຫ້ເຮົາກໍ ເອົາ ປົກກະຕິນີ້ໃຜເກັບເງິນນ້ອງຕຸກ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ພີ່ນ້ອງ ມາຟັງຖາມໃຫ້ຮູ້ເລື່ອງຮູ້ລາວກັນ ມັນເປັນແນວໃດກັນແທ້? ເອົ້າ ໃຫ້ບ່າວລາວສຳພາດຢ່າງເປັນຈິງຈັງເລີຍ. ຢ່າງເປັນທາງການເດ້. ກ້ອງແຕກ ບໍ່ນ້ອງຕຸກ ຜິດກັນຕະຫຼອດບໍ່ກັບຜົວ ຜິດກັນເລື່ອງຫຍັງ? ເງິນແນວໃດ? ເງິນກັບຜົວເຈົ້າໄປຫາບໍ່ແມ່ນເນາະ ເຈົ້າກໍເອົາລູກຢູ່ເຮືອນບໍ່ແມ່ນ ເງິນຈັ່ງໃດ? ເງິນນະ ເງິນບັນຫານະ ເງິນມື້ວານນີ້ນະ 200,000 200,000 ແຫຼະ ລາວ 200,000 ລາວເອົາໄປນະ 50 ເຮົາໄປຊື້ນຳເພິ່ນອີກນ້ອຍໆນີ້ 50 ຍັງເຫຼືອ 100,000 ຍັງເຫຼືອ 100,000 ມາໃຫ້ເຮົາວ່າເງິນນະໄປໃສ ເຮົາວ່າເງິນກໍເບິດແລ້ວ ເຮົາຊື້ກິນນຳເດ້. ເຮົາກໍຕ້ອງມີຄິດ ເຮົາມີລູກມີເຕົ້າເນາະ ຊື້ອີ່ຫຍັງ ຊື້ຢູ່ຊື້ກິນ ຊື້ໃຫ້ລູກ ແພມເພີດລູກມັນກໍແມ່ນລາຄາຖືກໆ. 50 50 ແລ້ວວ່າເງິນຫາຍ ເງິນຫາຍນີ້ ເງິນບໍ່ເຫັນນຳແສນນະບໍ່ ທີ່ວ່າໄປຊື້ແພມເພີດໃຫ້ລູກນະບໍ່? ແມ່ນ ເພິ່ນເອົາມາໃຫ້ ມາໃຫ້ເຮົາກໍ ເອົາ ປົກກະຕິນີ້ໃຜເກັບເງິນນ້ອງຕຸກ? ເຮົາ. ເອົາ ບັດເງິນໄປເຮັດວຽກແຕ່ລະມື້ໄດ້ເທົ່າໃດຕຸກ? ເປັນເດືອນ ເດືອນ. ອໍ. ເງິນຜົວກັບເງິນເມຍບໍ່ໄດ້ຢູ່ນຳກັນບໍ່ຊະ? ມັນຢູ່ນຳເຮົາ. ນັ່ງເບິ່ງມ່ອງໆ ຢູ່ແບບຖືຊື່ຫາກໃຊ້ບໍ່ໄດ້. ຄົນຫຼາຍເດ້. ໃຊ້ໄດ້ກໍໃຊ້ບໍ່ຫຼາຍ. ເດືອດຊ້າຍເດືອດຂວາ. ເວົ້າງ່າຍມີງົບໃນນີ້ນະ ມື້ນີ້ໃຊ້ເທົ່ານັ້ນ ມື້ນີ້ໃຊ້ເທົ່ານີ້. ແທ້ນ້ອງຕຸກຈັກວ່າຊິໄປຊື້ຫຍັງເນາະ. ແມ່ນໆ. ເດືອນໜ້າ 10. ໂທ້ ໜ້າສົງສານນ້ອງຕຸກແທ້ນີ້ເນາະ. ອ້າຍກໍບໍ່ໄດ້ເຂົ້າໄປແຕ່ດົນ ບໍ່ຄິດວ່າຊິເກີດເລື່ອງປານນີ້ໄດ໋ນ້ອງຕຸກເອີຍ. ເຮົາຢູ່ນຳ ເຮົາຢູ່ຄູ່ມື້ນະ ສະໝອງມັນຊິແຕກນະ ເຮົາເວົ້າຕາມຕົງ. ເປັນແນວໃດຄືບໍ່ແຊັດຫາພວກອ້າຍໆແດ່ຊະ? ແຕກເລື່ອງຫຍັງ? ເວົ້າມາເບິ່ງດູຫາ. ອັນນັ້ນກໍເລື່ອງໜຶ່ງ. ເຈົ້າເວົ້າແບບນີ້ເຈົ້າບໍ່ຢ້ານເພິ່ນຮ້າຍບໍ່ ວ່າເຈົ້າກັບເມືອ? ຮະ? ເລື່ອງຈິງຢູ່ ມັນຫາກເຈົ້າຍັງຢູ່ນຳເພິ່ນຢູ່ເດ້ນ້ອງຕຸກເອີຍ. ຈັກມື້ຊິເມືອນີ້? ມັນບໍ່ແມ່ນເອົາແຕ່ວ່າເລື່ອງຈິງ ເລື່ອງຈິງ ມັນອັນນັ້ນໄດ໋. ເຈົ້າຢູ່ນຳເພິ່ນເນາະ. ຄັນວ່າບໍ່ໄດ້ຢູ່ນຳນະຄືຢູ່. ແມ່ນ ຜົນເສຍຕໍ່ເຈົ້າຫຼາຍ. ເຮົາຢູ່ຄູ່ມື້ນະ. ຜົນອັນນັ້ນໄດ໋. ໄອ້ນ້ອງເຂົາຢູ່ກັບຜູ້ຄົນ ໄລ່ລົງມາ. ບໍ່. ແມ່ນຢູ່ ຕອນເພິ່ນເຈົ້າຢູ່ພີ້ເນາະ ວ່າລະ. ແມ່ນ. ນ້ອງຕຸກ ຟັງບ່າວລາວຊິບອກເດີ ຕົວໃດທີ່ບໍ່ສົມຄວນເວົ້າ ເຈົ້າກໍບໍ່ຕ້ອງເວົ້າອອກມາເດີ. ບໍ່ແມ່ນວ່າມາຢູ່ນຳພໍ່ ເຈົ້າຍັງຊິກັບໄປຫາປູ່ຫາຍ່ານະ ຍັງຊິກັບໄປຢູ່ນຳເພິ່ນຢູ່. ມາຢູ່ນຳພໍ່ລ່າມຊົ່ວໂມງ ແລ້ວຊິມີຫຍັງຊິເວົ້າໄປໂລດ ມັນບໍ່ໄດ້ເດ້. ໃຫ້ຄິດກ່ອນນະຈັ່ງເວົ້າ. ນະ ກັບບໍ່ເຫິງເຂົາວ່າ. ເອົາແລ້ວ ແລ້ວ ແລ້ວໃດຊິໄດ້ແຕ່ງຂະດອງຊາວບ້ານນະ. ບໍ່ຕ້ອງເມືອດອກມື້ນີ້ນະ ເພາະວ່າເຮົາຍັງບໍ່ໄດ້ເວົ້າ ພັດໄປພັດຜິດກັນກ່ອນ ເຈົ້າກໍຍັງບໍ່ໄດ້ເມືອ. ຜິດກັນແບບນີ້ເຂົາແຮງ ທາງນັ້ນແຮງບໍ່ເວົ້າພື້ນແຕ່ງແລ້ວເນາະ. ໂອ້ຍ. ເພາະວ່າຜູ້ໃຫຍ່ທາງນີ້ເຂົາກໍຄອງວ່າເດືອນ 4 ເດືອນ 6 ເຂົາກໍຄອງແລ້ວທາງພີ້ ອັນນີ້ມັນຈະຮອດເດືອນ 7 ແລ້ວ. ຄືມືດແທ້. ເຂົາກໍຕ້ອງຄອງ ບໍ່ແມ່ນວ່າເຮົາບໍ່ແຕ່ງບໍ່ຫຍັງ. ມື້ອື່ນໄປໃໝ່ອ້າຍຈອຍ. ມື້ອື່ນເຈົ້າກໍຕ້ອງໄດ້ໄປໃໝ່. ໃຫ້ລູກກັບຫຼານຢູ່ພີ້ແຫຼະ ມື້ອື່ນເຈົ້າໄປໃໝ່ບາດນີ້. ໃຫ້ມັນນອນພີ້ມື້. ເພິ່ນຊິວ່າແນວໃດ? ເອົາຍັບມາບັງກ້ອງເຈົ້າ. ແຕ່ເຂົາຄິດວ່າຍາວນະເລື່ອງນີ້ນະ. ບໍ່ຈົບງ່າຍບໍ່? ຍາວ ຈັກຊິລົງເອີຍແບບໃດໂລດ. ຍາວເຕີບບໍ່? ນອນສັນຊະບໍ່? ຊື່ຫຍັງກໍ ນ້ອງສັນ. ເລື່ອງຮີດເລື່ອງຄອງ ນ້ອງສຸກສັນ. ສຸກສັນ. ສຸກສັນນະ. ສຸກສັນ. ຊື່ເລ່ນ ຊື່ຈິງເດ້ຊະ. ແມ່ນ ລຳໄຍ. ເອີ ລຳໄຍ ແລ້ວວ່າຊື່ຫຍັງ ເພິ່ນນັດກັນວ່າເດືອນ ບາດມື້ນະວ່າປ່ຽນແລ້ວ ເອົາແລ້ວລຳໄຍ ຕົກເປັນເດືອນ 7 ແລ້ວ ຊື່ ນຶກວ່າຊື່ຕອກແຕກ ຄືນ້ອງວ່າ ມື້ອື່ນ ເອີນະ ເປັນມື້ໃດ ໃຊ່ວ່າຕອກແຕກ ມັນກໍເບິດ ມັນກໍຕົກເປັນເດືອນ 7 ເຈັດອອກມາ ເບິ່ງວ່າເດືອນ ເອີ ໂທ້ ພໍ່ໃຫຍ່ອຸ້ມຫຼານ ໂອ້ຍ ຄໍບິດແທ້ ເອົາໝອນ ເອົານະ ເອົາໝອນປາທາງນັ້ນ ບັດປິ່ນຫົວທາງນີ້ ເສື້ອນ້ອງ ເສື້ອລູກບໍ່ໄດ້ເອົາມາບໍ່? ເສື້ອແບບແຂນສັ້ນ ມື້ນັ້ນວ່າຊິຊື້ຢູ່ ຢ້ານບໍ່ມີ ເຮົາກໍບໍ່ໄດ້ ນ້ອງຕຸກ ເງິນນະເທົ່າໃດ? ເງິນໃນກຳມືນະ ເອົາມາເທົ່າໃດອັນນັ້ນ? 50 ພັນ ໃຜເອົາໃຫ້ເງິນ 50 ນະ? ເງິນນັ້ນແຫຼະ ເອີ ແຕ່ວ່າຜົວເອົາໃຫ້ເດີ ເງິນໄປຊື້ກິນກັບລູກ ເງິນເຈົ້າເອົາມາແຕ່ໃສເງິນ? ຢ່າຝັນຄືນ ບໍ່ ຢ່າຝັນອີກ ເຈົ້າເອົາມາໃສເງິນນະ? ເຈົ້າເອົາມາແຕ່ໃສເງິນ? ເງິນເຮົາຢູ່ກະປຸກໝູ ເງິນກໍແຕ່ຄາວແຕ່ກີ້ພຸ້ນບໍ່? ເງິນກໍເບິດເທົ່ານີ້ແຫຼະ ໄດ້ອອກໄປຢູ່ແລ້ວບໍ່? ຈູບເຮັດແລ້ວບໍ່? ຢູ່ໃສ? ຢູ່ເຮືອນບໍ່ ຫຼືວ່າຢູ່ ຢູ່ຕຸກນ້ອຍ ຕຸກນ້ອຍ ຕຸກນ້ອຍອັນເກົ່ານະ ນ້ອງຕຸກ ຕຸກນ້ອຍອັນເກົ່າ ບໍ່ບອດຄືໜ້າແດງເນາະ ເອົ້າ ຮ້ອນ ໃຫ້ເຮັດແນວໃດຊະ? ໂອ້ ເປັນຄົນຂາວໃດ ເອົາແລ້ວ ຮ້ອນກໍອາກາດແບບນີ້ແຫຼະ ມັນກໍປ່ຽນແຫຼະເນາະ ອີ່ຫຍັງ ນັ້ນເດ້ ຄົນນ້ອຍເບິ່ງຂ້ອຍລະ ຄືເຄີຍເຫັນເນາະ ວ່າຜູ້ນີ້ບໍ່ຈັກພາເຮົາໄປໄດ້ວ່າ ມີແຕ່ເຈົ້າໄປຜູ້ດຽວບໍ່ມື້ເຊົ້າ? ເຈົ້າບໍ່ໄດ້ເອົາຫຼານໄປນຳບໍ່? ມີແຕ່ລອຍໄປ ເອົາຫຼານໄປ ຫຼານ ຫຼານກໍເມືອບ້ານ ມັນບໍ່ໄດ້ກະຕິກແຫຼະ ໄປແຕ່ລະເທື່ອ ຄັນເຮົາຊິໄປເວົ້າວຽກແບບນີ້ຕ້ອງເອົາຜູ້ນັ້ນໄປນຳ ມື້ໃດລາວມາ ເຈົ້າຊິເວົ້າເຂົາກໍບໍ່ຟັງໄດ໋ ຄຳວ່ານັ້ນຢູ່ໃສຄືກັນ ລາວມາມື້ໃດ ເຈົ້າໄປແຕ່ເຈົ້າກໍແລ້ວເທົ່ານັ້ນແຫຼະເນາະ ເຜີໆນີ້ ພໍ່ນີ້ເຂົາຮອດບໍ່ໄດ້ໃຫ້ໄປ ຜູ້ມີແຕ່ແຕ່ງແຕ່ຫຼານໄປ ມື້ວັນທີ 11 ເນາະ ໄປສອງເຖົ້ານະບໍ່? ເຖົ້ານະ ເອົາກູ ແມ່ນ ປົກກະຕິແຕ່ລະເທື່ອນີ້ ໂອ້ຍ ເຈົ້າ ເນາະ ພໍ່ ມີແຕ່ເຂົາເຈົ້ານີ້ແຕ່ງ ບໍ່ໄດ້ນັ້ນໄດ໋ ຂອງແນວແຕ່ມື້ໄຫວ້ມື້ຂໍ ເຂົາກໍຕ້ອງມີລ່າມມີເຈົ້າໂຄດລຸງຕາຢູ່ແລ້ວ ຕຸກ ຮູ້ຢູ່ບໍ່ວ່າພໍ່ຊິໄປຮັບມາຫຼິ້ນນະນີ້? ຮູ້ລ່ວງໜ້າບໍ່? ມື້ຄືນເຮົາບໍ່ໄດ້ນອນ ເຮົາພາກັນນອນວ່າ ເຮົາໄດ້ຄຳໜຶ່ງ ການໃຫ້ກັບເຈົ້າພໍ່ເພິ່ນ ແມ່ນໆ ແລ້ວປຸກເອົາ ລາວເປັນອັນນັ້ນເນາະ ຄົນແຫ່ງບໍ່ປາກ ເອົາລະ ຄົນນ້ອຍໃຫ້ມັນເບິ່ງກະດັກກະດໍເຮີ້ຍ ເນາະ ໃຫ້ລາວແຫງນໂພດ ປ່ຽນມຸມໃໝ່ດູຫາ ລາວຢາກງ່ວງມາຫາກ້ອງເດ້ ເອີ ໂອ້ຍ ຊ່ຳຊິໝູນເນາະ ຊ່ຳຊິໝູນ 800 ອົງສາ ຕັ້ງແນວແນມແບບນັ້ນເດ້ ຕັ້ງແນມແບບນັ້ນ ເອີ ພີ່ບໍ່ ໃຫ້ນ້ອງແຕ້ນະ ອຸ້ມ ໃສ່ເສື້ອກັນສັ່ນໃຫ້ຄົນນີ້ນະ ຈັບຫົວຈັບ ແຂງແລ້ວເນາະ ເອົາຂຶ້ນຈຶກຈັກໂລດ ຄໍແຂງເນາະ ໂອ້ຍ ຢູ່ພຸ້ນຊ່ຳເຂົາຊິອຸ້ມນະ ເຮົາໄປຕອນນັ້ນເຂົາກໍອຸ້ມໄປທົ່ວເດ້ເນາະ ຕາບາບີບໍ່ ມາ ເສື້ອ ເພາະວ່າເສື້ອຜ້າບໍ່ໄດ້ມາປ່ຽນ ຊິເຮັດແນວໃດບັດນີ້ ເສື້ອແຂນສັ້ນແລ້ວມື້ນີ້ກໍ ຫົວເຮົາເສື້ອ ຫົວເຮົາຊິແຕກ ເຮົາເຂົ້າມາ ເຮົາອຸ້ມແລ້ວເຮົາກໍມາເລີຍ ເຮັດແຂນເອິກເນາະ ເອີ ບໍ່ເຂົ້າໃຈກໍຄືຊິດີໃຈແຮງເນາະ ເຮັດໜ້າຫຼານເນາະ ນ້ອງແຕ້ນີ້ຄັ້ງແລກບໍ່ ເຫັນໜ້າຫຼານນີ້ ຄັ້ງແລກເລີຍ ຄັ້ງແລກເລີຍ ພື້ນບໍ່ບາດນະ ຕັ້ງແຕ່ ແຕ່ທຳໄມເທີໄມ່ຄືແມ່ເທີເລີຍ ແມ່ນບໍ່ ບໍ່ຄືຕິ ເທີໄມ່ຄືແມ່ເທີເລີຍ ຫ້າໜ່ວຍນີ້ ປ່ຽນມຸມໜ້ອຍໜຶ່ງ ຫຍັງເນາະ ດົນຕີ ພໍ່ຈ້ອຍບໍ່ ເອີ ກຳລັງບັນເລງທາງນັ້ນ ບັນເລງ ເອີ ແຕ່ວ່າກໍແປກແນວໜຶ່ງ ນ້ອງຕຸກນີ້ໜ້າກ້ຽງຂຶ້ນໄດ໋ ເຊາະໃສ່ບໍ່ ວ່າ ແລ້ວຄົນທີ ເຊາະໃສ່ປານໃດດອກ ຄົນທີສອງຊິມາ ລາວອວບອີ່ມຂຶ້ນເດ້ ໂອ້ຍ ທາງໃນກໍຍາດຫຼານໄປອຸ້ມອີກເດ້ ໂອ້ຍ ລະວັງຕຳຄືເດີ ລູກໄມ້ໄລ່ນະ ໜໍ່ໄມ້ ອຸ້ຍ ໜໍ່ໄມ້ໄລ່ໃຜໝາຍນະ ກວມມາຫຼາຍ ໂອ້ ອີຫຼ້າ ອີຫຼ້າ ອີຫຼ້າບໍ່ນີ້ນະ ເນາະ ໄມ້ໄລ່ບໍ່ ອຸ້ມດີໆ ໄປດຶງເອົາ ດຶງເອົາເຂົ້າມາ ເຂົ້າມາ ໂອ້ຍ ໄຟໄໝ້ ໃຫ້ເອົາລູກໃຫ້ສະໄປ ເຮົາກໍປ້າຕາມທັນເຮົາແລ້ວ ໄປຍາມໃດເຮົາກໍມາຍາມນັ້ນ ອ້າວ ໄປນຳຍ່າ ເຮົາກໍປະໄວ້ນຳຍ່າ ມັນຫຼາຍກໍຢ່າກວ່າເຮົາອະ ສະບາຍດີ ກິນໄວ້ແລ້ວໄປໂລດບໍ່? ເອົາກໍຊອດເມືອສະບາຍດີ ແພງຫຼານເນາະ ມ່ວນນີ້ເນາະ ຊອມໄວ້ ເຂົາບໍ່ເຄີຍມີຄົນນ້ອຍ. ເນາະ. ອັນໃດໜຸ່ມບອຍຫົວລະ ເພິ່ນຊິສ້າງຄົນນ້ອຍ ເພິ່ນໄດ້ອີກຜູ້ໜຶ່ງລະ. ພີ່ນ້ອງມາພໍນະ ອາຈານໄປ ໄປ. ຮະ ກ້ອງເຈົ້າມັນໄອໂຟນບໍ່ ຄືດຳຄືໝອກແທ້ ນີ້ມັນແຕກ. ຄືໃຜແທ້ນີ້ນະ ເຫີ ມາ ຄືໃຜ ມາ ຂອງເຈົ້ານະ ເຈົ້າຂອງຂ້ອຍກ້ອງ. ຮະ ບໍ່ຄືດອກ ບໍ່ຄືດອກ. ພໍ່ຈ້ອຍນີ້ມາແຕ່ດົງຫີນແລ້ວກະ ໃຜຊິໄປໃຫ້ຄົນຂາວໂພດ ຊິບໍ່ຄື ໃສ່ດຳໆ. ບັດເຮົາອຸ້ມພັດຍາກເອົາ. ປູດຕີນເຮັດແກງ ຢາກກິນເຂົ້າເດ້ ນ້ອງເອີຍ ໄດ້ຟັງເລື່ອງລາວແລ້ວກໍຫົດຫູ່ຂະໜາດ. ມັນຄືໃຜເນາະ ຄືທັງປູ່ທັງຍ່າເນາະ. ແມ່ນ ວ່າຢູ່ ວ່າຢູ່. ເຕັງຫຼານ. ເຫັນຄັ້ງແລກບໍ່ ໜຸ່ມໂອຍ ເຈົ້າກໍໄດ້. ເອີ ຕານີ້ ໜຸ່ມບອຍກໍເຫັນຄັ້ງແລກ. ໜ້າຕາມັນນີ້ໄດ້ ໃນຍ່າມັນນີ້ ມັນຊິແມ່ນ ອາດຊິແມ່ນບໍ່. ໂອ້ ເອົາແບບບໍ່ມີຄວາມໝັ້ນໃຈ. ໂອ້ ໂອ້ ດັນກັນອີກ ດັນກັນອີກບໍ່. ນ້ອງກະຕຸກ ເປັນໃດນ້ອງກະຕຸກ ໄດ້ມາເຫັນອ້າຍນ້ອງ ຫຼັງຈາກທີ່ບໍ່ໄດ້ເຫັນມາເຫິງ ຮະ? ໝູ່ໜຶ່ງກະຕາໜຶ່ງໄດ້. ເພິ່ນລະເບິ່ງລາວໃນຫັ້ນເດ້ ຈືນລະ ຈືນບໍ່ນີ້? ຕາຍັງຕູບຢູ່. ຮະ? ຕາຍັງຕູບຢູ່. ໄຫ້ແລ້ວອະ ຕາຍັງຕູບຢູ່. ດີໃຈບໍ່ມາ? ໂອ້ເນາະ ນັ້ນເດ້. ພໍ່ຈ້ອຍເຮັດກິນບໍ່ບັດນີ້? ໂຕ ສ້າງເປັນເນາະ. ຂຶ້ນຟີດເດີ ຄລິບນະ ເຫັນຢູ່ໃນເຟສນະ. ລາວຊິເຮັດແນວໃດສະບາຍນະ ນ້ອງຕຸກຫັ້ນນະ. ໄປຖາມນ້ອງຕຸກກ່ອນ. ນ້ອງຕຸກມາຮອດໃໝ່ໆ ເພິ່ນຈືນ ນ້ອງແຕ່ບັດຄາຈືນນຳຫຼານ. ນ້ອງຕຸກຄາຈືນ ໄດ້ເຫັນພໍ່ເຫັນແມ່ ເຫັນອ້າຍເຫັນນ້ອງ. ສາວມຸກກະງາມຕະຫຼອດລາວ. ເດ້ ພັດລົມໃນມືນະ ເບິດແບັດແລ້ວບໍ່? ມັນສຽງດັງ. ບໍ່ມີພັດລົມເປີດໃຫ້ຄົນນ້ອຍເນາະ ນ້ອງແຕ່. ເພິ່ນເຄີຍຢູ່ ເພິ່ນເຄີຍຢູ່ນຳພັດລົມ. ແມ່ນ ເອົາເດ້ພີ່ນ້ອງ ຖ່າຍບໍ່ໄດ້ພີ່ນ້ອງ ມັນຕິດແດງ. ພັດລົມກະສູ້ຊີວິດ. ບໍ່ດີ ບໍ່ດີ. ເອົາເລີຍ. ນີ້ ເອົາ ກະຊາມໃນຫ້ອງນ້ຳ ເອົາໄປແລ້ວບໍ່? ຖ້າຜູ້ຍິງນີ້ຕ້ອງນ້ອງຈອຍ ລູກຈານບອຍນີ້ ນ້ອງຈອຍ. ເອົ້າ ໃຫ້ມັນໂຄ່ງພໍ່ເດ້ຜູ້ຍິງເນາະ. ຜູ້ຍິງ ມີໄວ້ແລ້ວ ຂ້ອຍມີໄວ້ແລ້ວ. ບໍ່ບອກ ບ່າວຈອຍ ລູກຈານບອຍ ໃຫ້ຊື່ບ່າວຈອຍ. ໄລ ເປັນບາດເນາະ. ລຳໄຍໄຫທອງຄຳ. ວ່າດອກ ເທື່ອໄຫເພັດເດ້ຊັ້ນນະ ໄຫເພັດ ເນາະ. ເອົາເປົ່າຂຶ້ນໜ້ອຍເນາະ ນ້ອງກະແຕ. ບໍ່ເປົ່າຫຼາຍວ່າເພິ່ນເປັນປອດ. ແມ່ນປະ? ບໍ່ເປົ່າກໍໄດ້ນະ ລົມທຳມະຊາດ ພໍລະ. ໂລໜຶ່ງ 600. ເພິ່ນເວົ້າອັນນັ້ນ ເບິ່ງ ສາວມຸກ ຂ້ອຍຢືມແດ່ ເທົ່າໃດໃຫ້ຂ້ອຍຢືມນະ? ເປັນຮ້ອຍກວ່າໜຶ່ງ. ເອີ ຄັກອີ່ຫຼີນີ້ ຊື້ເທົ່າໃດອັນນີ້? ເຂົາບໍລິຈາກ. ເອົາເລີຍ. ແມ່ນຫຍັງເຫັນບໍ່ ບໍ່ແຫຼະ ມັນນີ້ຫະ. ເອີ ເພິ່ນແນວຄົນຫຼໍ່ເຫັນເນາະ ເພິ່ນຈື່ເດ້. ຈັກວ່າຜູ້ນີ້ລະພາຂ້ອຍໄປເກີດ ເພິ່ນຊິວ່າແຫຼະ ນັ້ນເດ້ ແມ່ນບໍ່ອີ່ຫຼ້າ? ມັນຈື່ແລ້ວນີ້ ມັນແນມ ຮະ ຈື່ຂ້ອຍເນາະ ຈື່ເນາະ ໃຜກໍ ຮະ ຖ່າຍບໍ່ໄດ້ພີ່ນ້ອງ ອັນນີ້ຢ້ານຕິດແດງ ເພິ່ນຈື່ເພິ່ນເບິ່ງເຮົາ. ຊື່ນນະວ່າ ຫຼານຄົນແລກໃນຕະກູນ. ຊິແກງເຫັດປວກສູ່ອັນນ້ອງຕຸກທື່ນບໍ່? ທື່ນ. ເອົາ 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 ໄລ່ຍັບແລ້ວບັດ. ເອັຟຊີຊິຮ້າຍນະ ເວົ້າຊື່ນເວົ້າຫຍັງ. ວ່າດອກ ກິນເຂົ້າ. ບ່າວຄັບ ຄຳອຸທຸມພອນບໍ່? ຮູ້ແລ້ວ. ເອົາເລີຍ ຄືວ່າຢາກເບິ່ງຂ້ອຍແທ້ ຄົນນ້ອຍນີ້ຮະ ຫຼືເບິ່ງບ່າວຈ້ອຍບໍ່ ບ່າວຈ້ອຍ? ເອົ້າ ບໍ່ ແກ້ເສື້ອບໍ່ລະ? ເບິ່ງບ່າວຈ້ອຍເດ້. ຮ້ອນ. ບໍ່ ລາວຈື່ຂ້ອຍເດ້ ຂ້ອຍພາລາວໄປເນາະ. ເຈົ້າຢາກຕອບແທນບໍ່ຈັກ? ຢາກຕອບແທນ ບອກເລກຫົກໂຕ. ບອກເລກຫົກໂຕ. ນີ້ຫະ ນີ້ຫະ. ເອົາ ໄຂ່ໄກ່ນີ້ ເອົາ. ນີ້ແຕກເດ້. ເອົາ. ກິນເຂົ້າແລ້ວບໍ່? ຖ້າແຕກຖືວ່າເລກໄກ່ບໍ່ເດີ. ເອົາ ຖືເອົາໄຂ່ໃຫ້ນ້ອງເພິ່ນ. ເອົາໄຂ່ໃຫ້ຫຼິ້ນໄດ້ໄໝ? ແຕ່ເກົ່າເນາະ ແຕ່ເກົ່າຄັກເດີ. ໂອ້ ດອກໃຫຍ່ເນາະ ສະອອນເດ້ ເຫັດປວກໃຫຍ່ເດ້ນີ້. ສາວມຸກກໍຊິກິນນຳບາດນີ້ ເອົາແຫຼະ ເວົ້າຫຍອກລາວ. ກິນນຳນີ້ແຫຼະ ກິນເບິດດອກນີ້ແຫຼະນີ້. ບໍ່ກິນດອກເນາະສາວມຸກ ລາວເອົາອາຫານມາໄວ້ເຕັມເບາະລົດຢູ່ ຂ້ອຍຊິໄປກິນນຳສາວມຸກຢູ່. ຂ້ອຍລະຝາກທ້ອງຝາກໄສ້ນຳເຈົ້າໄດ້ບໍ່ວອດເດີມື້ນີ້ຫາ. ເອົາເລີຍ. ຄັກ ຍັງເສຍເພິ່ນໃດ໋. ເຮົາຄືກັນ ຝາກທ້ອງຝາກໄສ້ນຳບ່າວວອດແຫຼະ. ເອົາແລ້ວ ເຮົານຳເດີ. ຮະ? ເຮົານຳ. ເອົາເລີຍ ບໍ່ຈ້ອຍ ເຮົາສອງຄົນຜູ້ໃດ. ບໍ່ຈ້ອຍ ມັນຕົກໂທລະສັບຕາຍຊະບໍ່ ຈັ່ງບໍ່ຕິດຕໍ່ໃຜເລີຍ ຫຼືໃຊ້ໄດ້ຢູ່? ໂທລະສັບມັນໜ້າຈໍເງາະແງກອອກແລ້ວ. ອ້າຍຢາກແຊັດຖາມຂ່າວຢູ່ ເພາະວ່າ FC ກໍບອກໃຫ້ໄປຢ້ຽມຫຼາຍຄົນຢູ່. ມາອີກແລ້ວ. ວ່າ ດອກນີ້ໃຫ້ເຈົ້າ ວ່າໄດ້ບໍ່ຈ້ອຍຂ້ອຍນະ. ເນາະ ຢູ່ກາງທາງຫຼາຍໃດ໋. ນ້ອງຕຸກຢາກກິນເຂົ້າແຮງອີ່ຫຼີ ມາໂລດນັ້ນເລີຍ. ພໍ່ຈ້ອຍກໍຂູດເຫັດປວກ ເຈົ້າຄືໝານແທ້ພໍ່ຈ້ອຍບໍ່? ມາກໍໄປຈອບບ່ອນເຈົ້າເຄີຍເອົາບໍ່? ເບິ່ງພໍ່ຈ້ອຍກໍດີໃຈເນາະ. ຢູ່ຫວ່າງເຮືອນເອື້ອຍຫຽງເດ້. ລູກເຕົ້າໄດ້ມາ ລູກເຕົ້າລາວໄດ້ມາໂຮມກັນອີກຄັ້ງໜຶ່ງ ບໍ່ຄິດວ່າຊິມີມື້ນີ້ລະ ຊິວ່າແລ້ວ. ຍັງອີກສອງຄົນເນາະ ມາອີກສອງຄົນ ແມ່ນເຕັມເຮືອນ. ບໍ່ຄ່ອຍເຫັນແຕ່ດົນນະເນາະ ພ້ອມໜ້າພ້ອມຕາຄອບຄົວແບບນີ້ນະພີ່ນ້ອງ. ນີ້ຫຼານນ້ອຍນີ້ ແຕກຕະຫຼາດເອົາບໍ່ ມາເພີ່ມອັນນີ້ ມາເພີ່ມ. ອັນນີ້ສະມາຊິກເພີ່ມ ມາເພີ່ມ. ເອົາ ສະບາຍດີ ເວົ້າຄຳກໍໄດ້. ສະບາຍດີ ໂດຍ ເອົາໄປດອງກັບເບົາຄຳເດ້. ເອົາແຫຼະ. ຈັກມື້ແລ້ວບໍ່ໄດ້ກິນເຂົ້າ. ຜູ້ຍິງບໍ່ນີ້? ຕະກີ້ຄັກຫຼາຍ. ຕິດແດງແທ້ນັ້ນນີ້ ນ້ອຍຊ່ຳນັ້ນ. ເນາະ ອໍ ພົບໜ້າພົບຕາກັນເລີຍມື້ນີ້. ຍັງເທົ່າໃດ ຕຸກຕິກມິກເນາະ. ຕິກກັບມິກ. ແມ່ນ. ຍັງອີກສອງຄົນ. ນັ້ນເດ້ ເພິ່ນຢາກທັກທາຍເບົາຄຳລະແງນແທ້ລະ. ເຈົ້າກ້ອງສາດເຫັນຢູ່ເດີ. ເຫັນຫັ້ນແຫຼະ. ພໍດີຈະໄປເຊັກເບິ່ງ. ຂ້ອຍຍັງເຫັນໄດ້ ຂ້ອຍລືມ. ບໍ່ຕື່ນຂ້ອຍເນາະ. ກໍຍັງລະດີ. ມາກັບໃຜ? ຜູ້ດຽວ. ອໍ ໄປທ່ຽວກໍບໍ່ມີໝູ່ແລ້ວວ່າ ຈັດການເຫັດປວກ. ບໍ່ບອດມີຜູ້ສາວບໍ່? ບໍ່ຈ່ອຍລາວ. ພໍດີໄດ້ໝໍ້ແກງໜຶ່ງໄດ້ນະ. ເຫັດປວກບໍ່ໃຊ່ ມັນບໍ່ແມ່ນເຫັດປວກເດ້ນີ້ນະ ເຂົາເອີ້ນ. ເຈົ້າໄດ້ດອກໃຫຍ່ຄືຢູ່ບໍ່? ເອີ້ນວ່າເຫັດປວກ. ເຈົ້າໄດ້ດອກໃຫຍ່ຢູ່ບໍ່? ບໍ່ ນ້ອຍກວ່ານີ້. ຕ້ອງໄປດອກນ້ອຍເນາະ. ນ້ອງເຂົາ ປະໂຕ ພີ່ນ້ອງ ເອີຍ ໄປເອົາຈັກເທື່ອແລ້ວບໍ່? ມັນຍັງຊິອອກຢູ່ສານີ້ ດອກນ້ອຍໆ ເຈົ້າສະເບິ່ງຢູ່ບໍ່? ຢູ່ແຖວທາດແມ່ລາວນະ ມັນມັກອອກຫຼາຍ. ເອົ້າ ແລ້ວ ດອກໃຫຍ່ຢູ່ ເພາະເປັນດິນ ເມຍໄປໃສດຽວນີ້? ເປັນຮູບແບບ ເມຍພັກຜ່ອນເມົາລົດອີກລະ. ແລ້ວເປັນໄຂ້ແລ້ວບໍ່ສະບາຍ. ເອົາແຫຼະ. ຢູ່ໜ້າຫັ້ນ ວ່າຊິໃຫ້ລາວມາແກງເຫັດປວກໂຊສີມືໃຫ້ນ້ອງຕຸກກິນ. ຢ່າເດີ ເດີ ເຄັມ ເຫັດປວກນີ້ໄດ້ບາດ ເຮົາແກງເອງຢູ່ນະ ເກືອບໃສ່ຂາດ. ເຫັດເຄັມພໍດີແລ້ວອະ. ນ້ອງກະຕຸກລາວອັນນັ້ນເນາະ ບ່າວວຽງ ລາວໜ້າໃສຂຶ້ນເນາະ. ໃສຢູ່ ຫາກຈ່ອຍລົງກວ່າເກົ່າ. ນ້ອຍເນາະ. ຢາກຊີດ. ນ້ອຍລົງກວ່າເກົ່າ ຕອນຊຸມເຮົາເຂົ້າໄປຍັງ ລາວຍັງມີສີສັນຢູ່ເດ້. ລາວເສຍນ້ຳນົມເດ້ ລູກກິນນົມຄູ່ມື້ວະ ແມ່ນບໍ່? ກິນນົມຫຼາຍ ເປັນບາງມື້ກໍບໍ່ໄດ້ກິນ ບາງມື້ກໍກິນ. ບໍ່ວ່າດອກ. ບໍ່ໄດ້ກິນ. ກະໂຕລາວຄືຕຸ້ຍຢູ່ຊັ້ນ. ຢາກລົງໄດ້ໄດ໋ນະ. ບໍ່. ຖ້າປອດຂຶ້ນນີ້ ເອົາໄປຫາໝໍບໍ່? ລົງ 4 ໂລເຄິ່ງ. ໂອ້. ໄປຫາໝໍ ໄປຫາໝໍແຕ່ 12 ໂມງກາງຄືນ. ຄຳວ່າບໍ່ອັນນັ້ນນີ້ແຮງ ຄຳວ່າແບບວ່າເຮົາເຂົ້າເລືອດບໍ່ພຽງພໍນີ້ແຮງຊິນັ້ນເນາະ. ແມ່ນ ແຕ່ວ່າເຮົາໄດ້ເລືອດມາເຂົ້າແບບພຽງພໍນີ້. ແຕ່ກະຍັງຕາຍັງຈັກຊີດ. ເອົາແຫຼະ. ເດືອດ. ເດືອດເລື່ອງໃດອັນນະ ທາງນະ ມາແລ້ວບໍ່ໄດ້ເວົ້າຫຼາຍ ເດືອດ ເດືອດຍ່າງມາ. ເດືອດສຸດໆໂດດເນາະ. ຫ້ອງຫຍັງນະ? ຫ້ອງໃຜ? ຫ້ອງແລັບ. ຫ້ອງນ້ອງແຕ. ເອົາລະ. ເອົາລະ ເພິ່ນຢາກເຫັນ ເພິ່ນບໍ່ເຄີຍເຫັນ. ຢາກເບິ່ງບໍ່? ເດືອດອີກແລ້ວ. ມາບໍ່ໄດ້ຈັ່ງໄປເບິ່ງນ້ອງຕຸກ. ມາເຮັດກິນນີ້ໄດ້ໄໝ? ເບິ່ງຂ້ອຍຊິຫາເກີບຂ້ອຍກ່ອນ ຈັກຖອດຢູ່ຊິໄດ້. ກິນຮອດເກີບ. ກິນຮອດເກີບບາດນີ້. ເອົາແຫຼະ ຢ່າເຮັດ ອ້າຍແຮງຍ່າງຕີນເປັດນີ້. ຢຽບຢູ່ບໍ່ຈ່ອຍເດ້ ມາຢຽບປະຕູເຮືອນຂ້ອຍຫາ. ພີ່ນ້ອງ. ຊ່າງວຽງ ພີ່ນ້ອງເອີຍ. ປິດບໍ່ມັນ? ໄປເຮັດຫຍັງຫັ້ນ? ໄປເຮັດບັດ ໄປທາງໃດ? ຕຽມຊິໄປໃສໜຸ່ມໂອຍດຽວນີ້? ວ່າຊິໄປເຮັດບັດ ເຮັດບັດ. ໃຜຊິໄປນຳຢູ່ບໍ່? ເອົາແຫຼະ ໃຜຊິໄປນຳນ້ອງໂອຍ? ເຮັດບັດຊິໄປໄທບໍ່ດຽວນີ້? ສະບາຍດີ ສະບາຍດີ. ບັດພາສປອດບໍ່ ບັດປະຊາຊົນ? ເອົາ ໄປເຮັດບັດປະຊາຊົນກັນແຫຼະ. ຂໍໄປນຳແດ່ກວ່າ ໄປໄທນະ ບ່າວລາວ ຂໍໄປນຳແດ່. ໂອ້ຍ ຊິຍາກພໍຊິຍາກ ໄປໂລດ ໄປໂລດ. ບໍ່ຢາກຂໍເລີຍ. ອ້າວ ຂີ່ລົດເຈົ້າເນາະ ຂໍແລ້ວເວົ້າ. ໄປປະລົດເຄິ່ງທາງ. ໂອ້ ຊິພານ້ອງໂອຍໄປໄທ. ແມ່ນ. ໄປຫຍັງລາວ? ໄປທ່ຽວ. ໂອ້ ນ້ອງໂອຍກຳລັງຊິໄປໄທເວົ້າອີ່ຫຼີ ນີ້ເດ້ ເພິ່ນຊິພາໄປ ເອົາສຳມະໂນຄົວໄປເປັນທີ່ຮຽບຮ້ອຍ. ເອົາໄປແລ້ວ ໄປແລ້ວ. ໄປ ໄປບາດນີ້ ຊິຖ້າເບິ່ງຄລິບເດີ. ນ້ອງບອຍເຮັດເດືອດໆອີກ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ຊິໄດ້ຈົບຄລິບລົງຊະກ່ອນ ພີ່ນ້ອງເອີຍ. ໄປທັກທາຍເວົ້າກັບຊ່າງຕໍ່ກ່ອນບາດນີ້ ແລ້ວກັບຊ່າງວຽງ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ເອົາ ບາດນີ້ ຄລິບນີ້ກໍໄດ້ ບໍ່ໄດ້ຖ່າຍຍືດຍາວດອກ ມັນກໍຄືສົມຄວນແລ້ວ ວ່າຊິບໍ່ຖ່າຍຍາວກໍໄດ້ຍາວພໍສົມຄວນ. ມາເບິ່ງທາງບ້ານປ້າແກ້ວເລີຍ ໃນຄລິບດຽວກັນ ທາສີ ອັນນີ້ພີ່ນ້ອງ ຊ່າງວຽງທາສີ ແຕ່ວ່າທາງນີ້ກໍຮຽບຮ້ອຍແລ້ວ ທາສີອີກບໍ່ນີ້? ໂດຍ ໂດຍ. ອໍ ຄືເຮັດງາມແທ້ຊ່າງ ຈະເຂົ້າໃນກໍບໍ່ໄດ້ບໍ່ນີ້? ເບິ່ງ ເບິ່ງ ຈະພໍທາ ຂໍເຂົ້າໃນກ່ອນ ເບິ່ງນະຊ່າງວຽງ. ອຶບ ຂ້ອຍກໍຊິເຂົ້າ. ອ້າວ ເອົາແຫຼະ ສະບາຍດີຊ່າງຕໍ່. ຂ້ອຍຊິໃຫ້ອ້າຍຕໍ່ເບິ່ງວ່າໜ້າສົງສານແຮງສ່ຳໃດ. ສະບາຍດີລຸງ. ໂອ້ຍ ເຈົ້າເຮັດເຮືອນໃຜອັນນີ້? ໜ້າສົງສານບໍ່? ໂອ້ ຕັດອັນນັ້ນບໍ່ນີ້? ໜ້າສົງສານບໍ່? ໂອ້ ລະແນງຊ່າງນີ້ໃຊ້ແລ້ວນີ້ເນາະ. ເຮັດງາມແຮງ. ຮະ? ຊ່າງຕໍ່ຢາກຊ່ວຍເຫຼືອຜູ້ສາວເດ. ບໍ່ວ່າດອກ ຊິໄດ້ ຮູບຄລິບເດ້ ໜ້າສົງສານ ໜ້າສົງສານແຮງ. ເອົາເລີຍ ເຈົ້າຢາກໄປເຮັດເຮືອນໃຫ້ບໍ່ແບບນີ້? ແມ່ນ. ມາ ມາ ມາ. ເອີ ຄັນແບບນີ້ລາວຢາກເຮັດເຮືອນໃຫ້. ໃຊ່. ເອົາລະ ເລື່ອຍຕົວນັ້ນມາ. ເອົາໄປທົ່ວ. ລູກແຖວເທືອງໃນຜູ້ອັນອວບໆບໍ່ຫັ້ນນະ. ວ່າດອກ ລູກໄອ້ຕໍ່ໄດ້ ວ່າດອກຊ່າງຕໍ່. ຈັກແຫຼະເພິ່ນວ່າລູກ. ເອົາ ຄລິບນີ້ຈົບຄລິບເລີຍແລ້ວກັນເນາະ ຍືດຍາວພໍສົມຄວນແລ້ວ ພີ່ນ້ອງ. ເອົາ ລໍເບິ່ງໃນຄລິບຕໍ່ໄປ ບັດແລ້ວວ່າງໆ ຊິໄປສຳພາດນາງຕຸກໃຫ້ເບິ່ງຢ່າງລາຍລະອຽດບາດນີ້ ພີ່ນ້ອງເອີຍ. ຄົນບ້ານໃດ?